ຮະ ບໍ່ສະບາຍບໍ່? ໄດ້ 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 ເອົາ ອັນນີ້ ນີ້ຂອງດີ ຈັກພັນອີ່ຫຍັງ. ໂດຍ ສະບາຍດີ ສະບາຍດີ ຂອບໃຈຫຼາຍໆ. ອັນນີ້ເຈົ້າຊິປູກກໍໄດ້ ເຈົ້າຊິກິນກໍດີ ຜັກຂຽວໆ ນັ້ນ ຂ້ອຍຫຼົກ ເພາະວ່າຢູ່ຂ້ອຍມັນຫຼາຍແລ້ວ ຂ້ອຍຊິປູກອັນອື່ນ ຂ້ອຍກໍເລີຍຫຼົກອອກ. ໂອ້ຍ ປູກບັກອຶແລ້ວ ໃສ່ໝາກອຶ ນີ້ເດ້. ໂອ້ ພັນ ອັນນີ້ຂ້ອຍເອົາໜ້ອຍໜຶ່ງເດີ ອາດຈະໄດ້ວ່າອັນນັ້ນ ຂ້ອຍແບ່ງຄົນລະເຄິ່ງຫັ້ນນະ ເພາະວ່າສວນຂ້ອຍມັນນ້ອຍ ຂ້ອຍກໍເລີຍເອົາ. ອັນນີ້ບັກແຕງເນາະ. ໄດ້ຍິນພໍ່ບ່າວກິມວ່າຢາກປູກໝາກແຕງ ຖ້າມື້ໜ້າຊິ ຄັນມີກໍຊິຊື້ໃໝ່ອີກ ໝາກຖົ່ວ. ຕິດຕາມເບິດມື້ເບິດຄືນ ຈົນໄດ້ອົດຕາຫຼັບຂັບຕານອນ ມັນກໍເລີຍເຮັດໃຫ້ຈ່ອຍນອນບໍ່ພຽງພໍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບ ບໍ່ວ່າຈະຢູ່ໃນຕ່າງປະເທດ ແລະ ໃນປະເທດ. ມື້ນີ້ບ່າວນົງມາຫາເອື້ອຍນ້ອຍ ພໍ່ແມ່ພີ່ນ້ອງ ເອື້ອຍນ້ອຍ ບ່າວສວນ ຢູ່ເຮືອນບໍ່ນ້ອ ຫົວຄ່ຳຫົວແລງ ຕົກຍາມມື້ແລງມາມືດ ໃກ້ຊິມືດແລ້ວ ພໍ່ແມ່ພີ່ນ້ອງ. ໄດ້ຍິນວ່າໄປກ່ຽວເຂົ້າເບິດມື້ ກາງເວັນນີ້ບໍ່ຢູ່ ເພາະວ່າມັນໄປກ່ຽວເຂົ້າ ພໍ່ແມ່ພີ່ນ້ອງ. ຮະ ບໍ່ສະບາຍບໍ່? ໄດ້ ໄດ້ ໄດ້. ວ່າໂຕ ຊ່ວງນີ້ໃຜກໍເປັນໄຂ້ແມ່ພີ່ນ້ອງ. ດຽວຊິມາຖາມຂ່າວຄາວເພິ່ນ. ວ່າໂຕ ແຕ່ວ່າເດັກນ້ອຍເພິ່ນຄືຊິບໍ່ໄດ້ເປັນໄຂ້ເນາະ. ໄດ້ ໄດ້. ເປັນໄຂ້ຈັກມື້ແລ້ວ? ເປັນໄຂ້ຈັກມື້ແລ້ວ ອ້າຍສວນ? ບໍ່ໄດ້ຍິນບໍ່? ແຕ່ວ່າເພິ່ນເຈັບຫູແຮງເນາະ. ໄດ້ຍິນວ່າເອື້ອຍນ້ອຍໄປກ່ຽວເຂົ້າ 4-5 ມື້ ເພິ່ນນະ ເຂົ້າຫຼາຍ ກະກ່ຽວຊ່ອຍເພິ່ນແດ່ເນາະ. ນີ້ວ່າແລ້ວເພິ່ນກໍຊ່ອຍເຂົາແດ່ ຊ່ອຍເພິ່ນແດ່ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງເອົາເບ້ຍມາຝາກນຳ ເຫັນພໍ່ແມ່ພີ່ນ້ອງວ່າເອົາເບ້ຍໄປໃຫ້ເພິ່ນແດ່ ເພິ່ນຢາກເຮັດສວນໃຫຍ່ວ່າຊັ້ນ. ຢາກເຫັນວ່າ ອ້າຍສວນວ່າຊິພາ ຮະ ດອນລາດີໃຈ ດອນລາດີໃຈເລີຍ. ດອນລາດີໃຈຫຍັງ? ຫາກເຫັນດອນລາຫົວໄວ້ຕອນນີ້. ເປັນຫວັດ. ເຮັດຫຍັງຢູ່ນໍ? ວ່າຊິມາຂໍອັນຂີ້ງົວນຳເອື້ອຍດ່ວນເດ້. ຈັກມື້ຈັກໃດຊິມາຂໍນຳເພິ່ນກັນ. ໂອ້ຍ ຂີ້ງົວກໍພໍໄດ້ໃຊ້ຢູ່ດອກ. ຫຼາຍຢູ່ ຫຼາຍເດ້ຂີ້ງົວເພິ່ນ ພໍ່ແມ່ພີ່ນ້ອງ. ພໍດີເພິ່ນກຳລັງກວດ ບໍ່ ເອື້ອຍດ່ວນນະ. ແມ່ນ. ເຫັນເພິ່ນເຮັດສວນໃຫຍ່ອີກແລ້ວ. ຍາມນີ້ນະເຂົາເຮັດສວນເນາະ. ແມ່ນແຫຼະ ພໍ່ແມ່ພີ່ນ້ອງ ຍາມນີ້ໃຜກໍເຮັດສວນ ເພາະວ່າມັນມີນ້ຳໝອກບໍ່ເອື້ອຍ? ແມ່ນ. ເຂົາກ່ຽວນ້ຳນີ້ກໍເຮັດສວນ. ກ່ຽວເຂົ້າກ່ຽວນ້ຳ ເຂົາເຮັດໃສ່ນາໂລດເນາະ. ແມ່ນ. ປູກອັນນັ້ນກໍໝາກຖົ່ວ ໝາກແຕງ. ໝາກຖົ່ວ ໝາກແຕງ ໝາກພິກ ໝາກເຂືອນີ້ສ່ວນຫຼາຍກະປູກເດ້ເນາະ. ໝາກເຂືອກໍປູກ. ເອົາໄປພີ່ນ້ອງ ເບິ່ງບັນຍາກາດ ເອື້ອຍນ້ອຍເພິ່ນປັດກວາດ ເພາະວ່າກາງເວັນເພິ່ນບໍ່ຄ່ອຍໄດ້ຢູ່ ຕ້ອງເຂົ້າໃຈເດີພໍ່ແມ່ພີ່ນ້ອງ ກາງເວັນເພິ່ນບໍ່ໄດ້ຢູ່ ເພິ່ນໄປຕັ້ງແຕ່ 6 ໂມງພຸ້ນເດ້. 6 ໂມງເຊົ້າ 9 ນາລິກາ. ເພິ່ນໄປຕັ້ງແຕ່ 6 ໂມງເຊົ້າ. ໂອ້ ດອນລາຮູ້ສຶກວ່າມີຄວາມສຸກວ່າ ດອນລາຍິ້ມແຍ້ມແຈ່ມໃສ. ດອນລານີ້ບໍ່ເປັນຫຍັງບໍ່? ບໍ່ເປັນໄຂ້ເນາະ? ປາກກັບປາກນັ້ນແຫຼະ ລົມ. ແຕ່ວ່າບໍ່ເປັນໄຂ້ເປັນໄອເນາະ? ດີ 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 ດີ. ມີແຕ່ພໍ່ບັກກິມເພິ່ນເປັນບໍ່ສະບາຍເພິ່ນນະ. ເພິ່ນບໍ່ສະບາຍນະ. ດອນລາ ດອນລາລ່າເລີງເດ້ມື້ນີ້. ຈະເອ. ໂອ້ຍ ແຕ່ຢາກມີຂະໜົມມາຝາກເພິ່ນເນາະ ພໍ່ແມ່ພີ່ນ້ອງ. ນີ້ບັນຍາກາດເຮືອນເພິ່ນກະ ຂະໜົມ ຂະໜົມບໍ່ມີດອກ ພໍ່ແມ່ພີ່ນ້ອງ ເສດຂະໜົມສ່ວນຫຼາຍມີແຕ່ເສດໄມ້ທີ່ເພິ່ນຈັກຕອກນີ້ແຫຼະ. ເພິ່ນຈັກຕອກເພື່ອໄປມັດເຂົ້ານັ້ນແຫຼະ ພໍ່ແມ່ພີ່ນ້ອງ ຊ່ວງນີ້. ກ່ຽວນຳ ມັດນຳ ຂົນນຳ ແລ້ວກະ ປາດໂທ້ ເອົາ ອັນນີ້ ນີ້ຂອງດີ ຈັກພັນອີ່ຫຍັງ. ໂດຍ ສະບາຍດີ. ສະບາຍດີ ຂອບໃຈຫຼາຍໆ. ອັນນີ້ເຈົ້າຊິປູກກໍໄດ້ ເຈົ້າຊິກິນກໍດີ ຜັກຂຽວໆ ນັ້ນ ຂ້ອຍຫຼົກ ເພາະວ່າຢູ່ຂ້ອຍມັນຫຼາຍແລ້ວ ຂ້ອຍຊິປູກອັນອື່ນ ຂ້ອຍກໍເລີຍຫຼົກອອກ. ໂອ້ຍ ປູກອຶແລ້ວ ໃສ່ໝາກອຶ ນີ້ເດ້. ໂອ້ ພັນ ອັນນີ້ຂ້ອຍເອົາໜ້ອຍໜຶ່ງເດີ ອາດຈະໄດ້ວ່າ ອັນນັ້ນ ຂ້ອຍແບ່ງຄົນລະເຄິ່ງຫັ້ນນະ. ໂດຍ ເພາະວ່າສວນຂ້ອຍມັນນ້ອຍ ຂ້ອຍກໍເລີຍເອົາ. ອັນນີ້ບັກແຕງເນາະ. ໄດ້ຍິນພໍ່ບ່າວກິມວ່າຢາກປູກໝາກແຕງ ຖ້າມື້ໜ້າຊິ ຄັນມີກໍຊິຊື້ໃໝ່ອີກ. ໝາກຖົ່ວ ໝາກແຕງ ໝາກອຶ ໝາກແຕງ ແຕງໂມຕົວນີ້ນັ້ນ ຖ້າປູກໄດ້ນີ້ ປາດໂທ້ ຫວານ ຫວານ ແດງ. ຖືກແລ້ວ ຄັນຊິປູກ ຄັນຊິເຮັດຢູ່ນາຄັກແລ້ວ ແຕງໂມ ມັນຄັກຄືຫຍັງ ມັນຖືກນ້ຳໝອງ ມັນຂຶ້ນໄວ ແຕງໂມ. ເອົາ ໜຶ້ງເຂົ້າເປົ່າໄຟຊະເຈົ້າ ມາຕອນຄ່ຳ ພໍດີມ່ວນຕອນຄ່ຳ ເດັກນ້ອຍແລ່ນຫຼິ້ນ. ພໍ່ແມ່ພີ່ນ້ອງ ໂດລາກໍ ບັດກ່ຽວເຂົ້າກ່ຽວນັ້ນພຸ້ນແຫຼະ. ມື້ອື່ນຢ້ານປັ່ນເຂົ້າແລ້ວຈ້ະ. ໂອ້ ຫຼາຍບໍ່ ເຂົ້ານະຫຼາຍບໍ່? ຫຼາຍຢູ່. ປາ ຢາກເຫັນເດ້. ແຕ່ເບິ່ງກໍມື້ອື່ນ ຖ້າມີໂອກາດມາຊິມາຫາ. ຢູ່ລຸ່ມພຸ້ນບໍ່ເຂົ້ານະ? ພຸ້ນລະ ຢູ່ເຮືອນລະບໍ່ດວງ. ຄົນໃສ່ເຮືອນລະເບິດເລີຍ ຂ້າງໆຫັ້ນບໍ່? ຂ້າງໜ້າມັນເດ້. ພໍ່ແມ່ພີ່ນ້ອງ ມື້ອື່ນ ບາງເທື່ອເພິ່ນວ່າມື້ອື່ນອາດຊິໄດ້ປັ່ນເນາະ. ແມ່ນ. ວ່າມື້ນີ້ຢ້ານເຂົາບໍ່ໄດ້ມາມື້ນີ້. ວັນສິນເດ້ເພິ່ນຢຸດມື້ນີ້. ວັນສິນ ຄັນເຈົ້າຢາກໃຫ້ປັ່ນແຕ່ເຊົ້າ ໄປບອກແຕ່ຕາເວັນຍັງບໍ່ທັນຂຶ້ນ. ກໍດີຄືກັນ. ວັນສິນເຂົາບໍ່ວ່າງ. ແມ່ນ ຖືກໆໆ ເຂົ້ານີ້ເຮັດຮ່ວມກັນເລີຍບໍ່ ຫຼືຈັ່ງ ແບ່ງກັນ. ແບ່ງກັນ ດີໆໆ ຄືຊິໄດ້ຫຼາຍດອກ. ໄດ້ຫຼາຍແລ້ວແບ່ງກັນ. ລູກແມ່ ຂ້ອຍນີ້ ພໍ່ເຖົ້ານີ້ ສາມຄົນບໍ່? ແມ່ນ. ໜ້າບ້ານບໍ່ໄດ້ຫຼາຍດອກ. ເອົາ ຈັ່ງໃດກະ ມື້ອື່ນຊິມາເບິ່ງນະ ເພິ່ນປັ່ນເຂົ້າທາງນີ້ຈັ່ງໃດ ຄືຊິຫຼາຍດອກເຂົ້າ ເອີຍນ້ອຍ ຫຼາຍຄົນເຮັດນະ. ພໍ່ແມ່ພີ່ນ້ອງ ປ້າ ບັນຍາກາດ ມື້ນີ້ພໍ່ບ່າວກິມເພິ່ນບໍ່ສະບາຍເດີ ພໍ່ແມ່ພີ່ນ້ອງ ເພິ່ນອາດຊິເປັນໄຂ້ກໍບໍ່ຮູ້ແຫຼະເນາະ ເພິ່ນວ່າບໍ່ສະດວກຖ່າຍມື້ນີ້. ມື້ໜ້າມື້ໃນກ່ອນ ກໍບໍ່ເປັນຫຍັງ. ຍາມນີ້ໃຜກໍເປັນໄຂ້ງ່າຍ ພໍ່ແມ່ພີ່ນ້ອງ ຖ້າພູມຕ້ານທານບໍ່ແຂງແຮງອີ່ຫຼີ. ພູມຕ້ານທານບໍ່ ເຂົາເອີ້ນວ່າສຸຂະພາບຊະ ສຸຂະພາບບໍ່ແຂງແຮງນີ້ ເປັນໄຂ້ເປັນໄອງ່າຍ ຄືກັບເຮືອນເອື້ອຍລອຍນະ ເປັນໄຂ້ເບິດ ຍັງເຫຼືອແຕ່ອ້າຍເກິ່ງ ພໍ່ແມ່ພີ່ນ້ອງນະ. ຕໍ່ ບັນຍາກາດ ອັນໃດ? ໃບນີ້ມັກຕົກເດີ ແມ່ນຢູ່ຕົ້ນອັນນີ້ ແຕ່ວ່າກໍມັນເປັນຮົ່ມດີເນາະ ແຕ່ວ່າກໍຕົກດຸ ໜາ ພໍ່ແມ່ພີ່ນ້ອງ ຕົ້ນນີ້ໜາ ແຕ່ວ່າກໍໃບມັນຫຼົ່ນດີ ບໍ່ຄືຕົ້ນກະບົກນະ. ຄັກໆໆ ບັນຍາກາດຕອນຫົວຄ່ຳຫົວແລງ ເພິ່ນກຳລັງເຮັດຢູ່ເຮັດກິນ ກຳລັງໜຶ້ງເຂົ້າເປົ່າໄຟ ພໍ່ແມ່ພີ່ນ້ອງ. ຂ້ອຍກໍບໍ່ໄດ້ມາດົນເດ້ ບໍ່ໄດ້ມາດົນເດ້. ດຽວຊິໄປຖາມເອື້ອຍເພິ່ນເບິ່ງກ່ອນ ວ່າຂ້ອຍມັນເປັນຈັ່ງໃດ. ຄືກັບເອື້ອຍລອຍວ່າບໍ່ເນາະ ເບິ່ງ ບາງເທື່ອ ປູກແລ້ວພາເອີ້ນບ່າວນ້ອງມາໃຫ້ ປູກກໍໄດ້ ກິນກໍໄດ້ ປູກເຄິ່ງໜຶ່ງ ກິນເຄິ່ງໜຶ່ງ. ບໍ່ໄດ້ກິນແລ້ວ ປູກໝົດແລ້ວ. ຄັນຈະປູກ ມັນຊິປູກຈັ່ງໃດຊັ້ນ? ແຄ່ນັ້ນລະ. ໂອ້ ບໍ່ໄດ້ເຮັດນານບໍ່? ບໍ່ເລີຍ. ເປັນຂຸມ ເປັນຂຸມບໍ່? ຂ້ອຍພັດເຮັດນານ. ເປັນຂຸມເລີຍ ໃສ່ຂຸມໃສ່. ໂອ້ ລອງເບິ່ງ ລອງເບິ່ງ. ໃສ່. ຂອງຂ້ອຍຫຼາຍແລ້ວ ຂ້ອຍຢາກເອົາໂຕອື່ນມາລົງແດ່ກໍເລີຍ. ຄັນຊິຫຼົກກິນກໍໂພດ ກິນຜູ້ດຽວຫຼາຍກໍແບ່ງໝູ່ແດ່. ຖາມແດ່ ອັນເຂົາວ່າຂ້ອຍນີ້ຈ່ອຍບໍ່? ຈ່ອຍ. ຈ່ອຍແມ່ນບໍ່? ຈ່ອຍທຳມະດາ. ບໍ່ ອັນ ແຕ່ມັນຈ່ອຍຜິດປົກກະຕິແມ່ນບໍ່? ແບບມັນຈ່ອຍກວ່າແຕ່ກ່ອນບໍ່? ແມ່ນ. ແມ່ນບໍ່? ແບບມັນແບບໜ້າວູບໆເນາະ. ແມ່ນ. ໜ້າວູບໆ ຍາວໆ ເຫຼືອງໆນຳບໍ່? ແມ່ນ. ໃຜກໍວ່າ ພໍ່ແມ່ພີ່ນ້ອງ. ບ່າວນົງກັບບ່າວນົງອັນນັ້ນ ຊ່ວງເມື່ອກີ້ນີ້ຕິດຕາມເລື່ອງລາວຂອງອັນນັ້ນ ນ້ອງແຕ້ນະ ພໍ່ແມ່ພີ່ນ້ອງ. ນ້ອງແຕ້ ນ້ອງຕຸກຫັ້ນແຫຼະ ທີ່ບ່າວຕຽງດຳເນີນເລື່ອງໄປຫັ້ນແຫຼະ ພໍ່ແມ່ພີ່ນ້ອງ. ອ້າຍຕຽງທອງນັ້ນແຫຼະນະ. ບ່າວນົງສ່ຳວ່າເບິ່ງຊີຣີເລີຍ ໂອ້ຍ ຈົນແບບສຸຂະພາບພັກຜ່ອນໜ້ອຍນະ ພໍ່ແມ່ພີ່ນ້ອງ. ມັນກໍເລີຍເຮັດໃຫ້ແບບ ຈັ່ງນັ້ນແຫຼະ ວູບໆນະ ຈ່ອຍໆ ໃຜກະທ້ວງເນາະ. ຄິດໄປຄິດມາ ແມ່ນແລ້ວແຫຼະ. ຕິດຕາມເບິດມື້ເບິດຄືນ ຈົນໄດ້ອົດຕາຫຼັບຂັບຕານອນ. ມັນກໍເລີຍເຮັດໃຫ້ຈ່ອຍ ນອນບໍ່ພຽງພໍ. ນະ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າເຮັດອັນອື່ນແນວບໍ່ດີດອກ ມີແຕ່ວ່າ ແນ່ ບ່າວນົງອັນນັ້ນຊື່ໆ ພໍ່ແມ່ພີ່ນ້ອງ. ເບິ່ງສາລະຄະດີ ນ້ອງແຕ້ ນ້ອງຕຸກຊື່ໆ ພໍ່ແມ່ພີ່ນ້ອງເອີຍ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ມື້ນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ເບິ່ງນ້ອງໆເພິ່ນຫຼິ້ນກັນ ລູກອ້າຍກິມເພິ່ນຫຼິ້ນ. ການສີມືບໍ່ໄດ້ກວາດ ທຳມະດາ ທຳມະດາ ເພາະວ່າເອື້ອຍໄປກ່ຽວເຂົ້າ ມັນບໍ່ມີຜູ້ໃດຢູ່ເຮືອນ. ກວາດມື້ນີ້ກໍໄດ້. ປັນເຂົ້າແລ້ວມື້ອື່ນໄດ້ເມືອບ້ານ. ບ້ານໃດ? ຢູ່ບ້ານໃຫຍ່. ໂອ້ ກ່ຽວຢູ່ບ້ານເອງເນາະ. ຍັງຢູ່. ແມ່ນໆໆ ກ່ຽວຢູ່ບ້ານໃຫຍ່ອີກ. ທາງນັ້ນນາແມ່ເພິ່ນ ພໍ່ແມ່ພີ່ນ້ອງ ນາແມ່ຂອງອ້າຍສວນ. ມື້ນີ້ບໍ່? ມື້ນີ້ເຂົາໄປກ່ຽວແລ້ວບໍ່? ບໍ່ ຍັງບໍ່ທັນປັນເຂົ້າ. ໂອ້ ປັນເຂົ້າແລ້ວເນາະ. ເອົາໆ ຈັ່ງໃດກໍສູ້ໆ ຂ້ອຍກໍຊິຂົນມື້ອື່ນແຫຼະ ຂົນມື້ອື່ນກໍຊິປັນ. ຮະ? ຫຼາຍຄົນເນາະ. ເອົາ ຈັ່ງໃດກໍເມືອກັນເດີບັດນີ້. ອຳລາພາຈາກກ່ອນ. ສະບາຍດີ. ໄປພີ່ນ້ອງ ເອົາ ຈົບພຽງເທົ່ານີ້ກ່ອນເດີ ບັນຍາກາດຕອນຫົວຄ່ຳຫົວແລງ. ຂໍກ່າວຄຳວ່າຂອບຄຸນມາກຄັບ ຂໍມົກຂອບໃຈພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ບັນຍາກາດຕອນຫົວຄ່ຳຫົວແລງ ພໍ່ແມ່ພີ່ນ້ອງ ໜ້າເຮືອນບ່າວສວນນະ ບ່າວນົງກໍມາຫາເພິ່ນ ແລ້ວກໍເອົາຜັກຫຍ້າຄ່າຄີງໃຫ້ເພິ່ນ ແລ້ວກໍພັນ ເມລັດຜັກທີ່ເພິ່ນຈະປູກ ພໍ່ແມ່ພີ່ນ້ອງ ມາຝາກເພິ່ນນະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ຫຼາຍເທື່ອອຳລາແລ້ວບໍ່ໄດ້ລາຈັກເທື່ອ ພີ່ນ້ອງ ມີແຕ່ແນວຊິເວົ້າເນາະ. ນີ້ຂໍມົກຂອບໃຈຂອບພະຄຸນພໍ່ແມ່ລຸງປ້າທີ່ຊັບພອດບ່າວນົງ ແລະ ໃຫ້ກຳລັງໃຈບ່າວນົງ. ຂອບ